ນອນນີ້ນະ. ປາດໂທ້ ແປນຂະໜາດເລີຍ ບານເລີຍພີ່ນ້ອງ. ຢູ່ແຄມທາງນີ້ມັນເປັນຕາມີໂອກາດໄດ້ຍິງ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ກະເປັນບັນຍາກາດຍາມເຊົ້າເດ້ພີ່ນ້ອງເອີຍ ຊິໄປຫາລັດເສົາ ໄປກັບລຸງສອງຄົນນະ ຫົວໜ້າເພິ່ນສາຍດຽວນະມື້ນີ້. ມື້ນີ້ເຮົາວ່າຊິມາລັດເສົາຫາເຮັດຢູ່ຄົວກິນ ແລ້ວກະລົງໄປໄດ້ ເພາະວ່າແບັດໝົດພີ່ນ້ອງເອີຍ ບໍ່ມີແບັດ. ກຳລັງຕຽມໂຕຈະອອກໄປໄດ໋. ມື້ນີ້ກໍຄຶ້ມໆ ຄືຝົນຈະຕົກອີກແລ້ວພີ່ນ້ອງເອີຍ. ຈະມາຕົກຫຼືບໍ່ໄດ໋. ສຽງກະເຫາະກະຕ່າພີ່ນ້ອງ ແຖວນີ້ກະເຫາະຫຼາຍກວ່າແຖວສຸໂຂຍເດ້ ເພາະວ່າມັນເປັນດົງໝາກໄມ້ ມັນມາກິນໝາກໄມ້. ຍອມຮັບວ່າຫຼາຍພີ່ນ້ອງເອີຍ ຂະໜາດຢູ່ໃກ້ໆບ່ອນນັ້ນກໍຍັງມີນະ. ກະເຫາະພີ່ນ້ອງ ໂຕບັກໃຫຍ່ເລີຍ. ປາດໂທ້ ຍອມຮັບວ່າຫຼາຍ. ກະເຫາະກະຕ່າ. ສຽງໄກ່ປ່າ ເປົ່າກັນກິນໝາກໄມ້ນະ ໄກ່ປ່າກັນ ນີ້ລະ. ໂອ້ ເສຍດາຍແຕ່ບໍ່ມີອາວຸດພີ່ນ້ອງ ຢາກໄດ້ລົມເດ້ ໄດ້ລົມນີ້ບໍ່ ສຸດຍອດເລີຍ. ໄກ່ປ່າ ນົກເປົ່າເຮົາມາກິນໝາກໄມ້ ກົກໄມ້ກົກນີ້ແຫຼະພີ່ນ້ອງເອີຍ. ນົກເປົ່າເດ້ ນົກເປົ່າຫຼາຍເດ້ ມັນຫາມາກິນໝາກໄມ້ຍາມເຊົ້າໆນີ້ພີ່ນ້ອງ. ເສຍດາຍບໍ່ມີອາວຸດນະ ມາເບິ່ງໄດ້ເຊີ. ຫຼາຍໂຕເລີຍ ນົກເປົ່າ. ແຖວນີ້ນີ້ ເຮົາຫາລ້ຽວສະດວກພີ່ນ້ອງເອີຍ ເພາະວ່າມັນມີຫົກນະ ລ້ຽວ ມັນເປັນປ່າໜໍ່ໄມ້ ລ້ຽວງ່າຍນະ. ຖ້າເປັນຍາມໜໍ່ໄມ້ອອກນີ້ ໝູປ່າມັນຈະມາກິນໜໍ່ໄມ້ນີ້ນະ ລຸງວ່າຫຼາຍໝູນະ. ຟານເດ້ ເມື່ອວານນີ້. ຮອຍໝູປ່າ ຊ້ຳໆນີ້ຢູ່ເລີຍ. ຍັງໃໝ່ຢູ່ນີ້ ບາງເທື່ອມີໂອກາດຫຼຸດນະ ຍັງໃໝ່ຢູ່ ມາລຸມຈອບຢູ່ ກຳລັງຈອບໄປຢູ່. ມັນຫາກິນຕາມກະດານນີ້ແຫຼະ. ໄປນີ້ ໂຕນີ້ນະໃໝ່ ໂຕນີ້ນະ ໂຕນີ້ນະເກົ່າເລີຍ ໂຕນີ້ນະຍັງໃໝ່ຢູ່ນີ້. ຍັງມີວີ່ແວວນະ ແຕ່ກໍຂ້ອຍຖ້າລຸ້ນໄປນຳດຽວນີ້ແຫຼະ ເວົ້າບໍ່ໄດ້ນະ ກັບພໍ່ນະ ຖ້າລຸ້ນນຳດຽວພີ່ນ້ອງ. ບ່ອນໝູນອນນະພີ່ນ້ອງ. ນີ້ໃໝ່ໆຢູ່ເລີຍນະ ໝູປ່າເຂົ້າມານອນນີ້ນະ. ປາດໂທ້ ແປນຂະໜາດເລີຍ. ມານອນຕົ້ນກົກຍາງນີ້ເລີຍ ລູກມັນພ້ອມເລີຍ. ປາດໂທ້ ນອນເລີຍ. ສຸດ. ໂອ້ ຕົ້ນໄມ້ລຳນັ້ນບັກໃຫຍ່ໜຶ່ງພີ່ນ້ອງ ມີຫຍັງເບິ່ງໄດ້ຢູ່ເທິງນະ ລຳບັກໃຫຍ່ເລີຍ. ປາດໂທ້ ຍັງອຸດົມສົມບູນຢູ່ນະ ແຖວນີ້ຍັງມີໄມ້ໃຫຍ່ຫຼາຍ. ມັນນອນນີ້ລະ ໃໝ່ໆຢູ່ເລີຍນະ ມັນໜ້ານອນແຖວນີ້ໄດ໋ນີ້ ມີແຕ່ໝູທັງໝົດ ຮອຍໝູທັງໝົດ. ປາດໂທ້ ໂອ້ຍ ຮອຍນີ້ສ່ຳຝ່າມືເລີຍນີ້. ປາດໂທ້ ພີ່ນ້ອງ ຮອຍໃຫຍ່ຂະໜາດເລີຍນີ້. ນີ້ມັນສີນີ້ ປາດໂທ້ ມັນສີ ມັນນອນເລີຍ. ໂອ້ໂທ້ ພໍວ່າມັນນອນນີ້ແຫຼະ. ນີ້ນະ ມັນນອນ ມັນດຸດນອນນະ ເວນແຖວນີ້. ມາເຈີໄຂ່ເຫັດລະໂງກພີ່ນ້ອງ ກຳລັງເປັນໄຂ່ ເຫັດລະໂງກອອກແລ້ວໄດ໋ ເຫັດລະໂງກ ເຫັດລະໂງກ. ໂອ້ຍ ບໍ່ມີອັນຈີມເອົາ. ໂທ້ ເຫັດລະໂງກອອກແລ້ວແຖວນີ້. ຢູ່ນີ້ໄດ້ເກັບໄຂ່ໜຶ່ງ. ໃສ່ ເອົາງ່າຍດອກ ອອກຂີ້ດິນຊາຍເນາະ. ນີ້ ໂອ້ ສອງໄຂ່ພຸ້ນໄດ໋ນີ້. ຫາໄມ້ມາຈີມເອົານີ້ ມາແກງ ໂອ້ ແຊບໄດ໋ນີ້. ໂອ້ ໂຕນີ້ບານແລ້ວເນາະ. ໂອ້ ບານເລີຍພີ່ນ້ອງ. ເສຍດາຍບໍ່ມີອັນເຊີ. ອ່ອນແທ້ໆ. ນາ ລູກຂ້ອຍຖ່າຍນະ ຂ້ອຍວ່າສົ່ງໃຫ້ນ້າບ່າວແດ່. ໝານອັນນີ້ບໍ່ຫົວໜ້າ? ອັນນີ້ແຫຼະຄວາມໝານນະ ຫາເກັບເຫັດ. ໝານ ໝານແນວເອົາໄປບໍ່ໄດ້ເດ້ ໝານກໍຄືກັນນັ້ນແຫຼະ. ຫາຍາກແທ້ໄດ໋ນີ້ ໄປບໍ່ຖືກປ່ອງມັນບໍ່ໄດ້ໄດ້ກິນໄດ໋ນີ້ໄດ໋. ເອີ ໄປ ເອົາລົງໄປລ້າງແກງ ໄປ ລົງໄປຕົ້ມເຫັດມື້ນີ້ພີ່ນ້ອງເອີຍ. ຕົ້ມເຫັດກິນ ແກງກໍບໍ່ມີພິກບໍ່? ຕົ້ມເຫັດ ຕົ້ມເຫັດຕາບກິນ. ເອົາ ເອົາໝໍ້ໜຶ່ງ ລ້າງໃສ່ໝໍ້ໜຶ່ງ. ໄປ ລົງໄປລ້າງ ມາກິນເຂົ້າກັບ ໄປຕໍ່ເພິ່ງເນາະລຸງ. ຕົ້ມເຫັດ ໂອ້ ງາມເນາະ ຫາກຳລັງເປັນກະຈູມເດ້ເນາະ. ເອີ ຢູ່ທົ່ງນະມີຢູ່ໃດ໋ ເຫັດລະໂງກ ລືມລະ ກຳລັງໄຂ່ມັນອັນຢູ່ ຊ່ຳນີ້ແຫຼະແຊບ. ອັນ ໂຕຮູ້ບໍ່ວ່າເຮົາເອົາຢູ່ໃສ? ຈັກແຫຼະ ແຖວບ້ານນອກນີ້ບໍ່? ເຫັດນີ້ນະ ເອົາຢູ່ໃສ? ເອົາຢູ່ຂີ້ດິນ. ເອີ ເວົ້າອີກ ຖືກອີກ ບ່ອນເຮົາຍັງເຮັດນັ້ນເດ້. ເອີ ໄປເລາະຕື່ມອີກບໍ່? ໄປເລາະເບິ່ງ ຈະວ່າເຫັນໜ້ອຍແລ້ວຍັງຢູ່ຫັ້ນດອກ. ເຮົາໄປ ໄປເຖາະແປນນີ້ໄດ້ໄປກາງເວັນໄດ້ ແປນ. ມື້ຄືນນີ້ມັນຄືຊິຫົກໆເນາະ. ເຫັດລະໂງກ ເຫັດປວກ ກຳລັງອອກ ເຫັດລະໂງກນະ. ໄຂ່ມັນກໍມີປະມານ ເອົາຢູ່ດ່ານນີ້ຫັ້ນ ດ່ານນີ້ຕາມຫຼັງເຮົາ. ເອົາກໍ ເພີ້ກໍເອົານີ້ກໍເຫັນເດັດຕີນກໍເອົາໄວ້ນະ ເດັດຕີນເປັນບ່ອນເປັນບ່ອນຢູ່ດອກ. ຂ້ອຍກໍເລາະມາບ່ອນເຫັດນັ້ນແຫຼະ. ເອົາເຫັດແລ້ວພັດ ບອກວ່າໄກ່ປ່າຄັນ ຄັນພັດຢາກໄປຍິງພັດບິນໄປພ້ອມ ບໍ່ຮູ້ຈັກວ່າຢູ່ອັນແຄມດ່ານນັ້ນໂລດ. ຄິດວ່າຢູ່ລຸ່ມດ່ານໃດ. ອັນນີ້ເສືອປາ ຕ້ອງເປັນຕາລຸ້ນອີ່ຫຼີ ໄປບ່ອນນີ້ນະ. ດຽວມາທ່ຽວນາ ຄ່ອຍໄປ ມີແຕ່ກົກກະບົກກະເມິກແຄມທາງ ແຄມທາງ. ປາ ເອົາໄປຮອດບໍ່? ຫຼຸດເກົ້າໄມ້ ເກົ້າໄມ້ ເກົ້າໄມ້ ຫຼຸດ ປາກ ເອົາໄປຮອດບໍ່? ໂອ້ຍ ເຮົາມີແຕ່ໄປຮອດແລ້ວເຮົາ ໄດ້ແທ້. ອ້າວ ໄປແຕ່ບ່ອນເຈົ້າຈອດອັນດ່ານເຂົາເດ ຄັນທາງມັນອອກໄປເຊີກະ ບ່ອນເຈົ້າຈອດລົດ ດ່ານຢູ່ພຸ້ນ ຊົງໝາກບົກທັງໝົດ. ແບບບໍ່ໄດ້ເວົ້າເຖິງໂຊງນະ ມັນຢູ່ຫ່າງດຽວນີ້ຮະ ມັນຢູ່ແຄມທາງນີ້ ມັນເປັນຕາມີໂອກາດໄດ້ຍິງ. ບໍ່ ຄັນມັນໝາກບົກຫຼົ່ນແລ້ວໄດ້ຍິງ ໄດ້ຍິງງ່າຍພ້ອມແລ້ວນະ. ແລ້ວມັນເປັນເລົ້າ ມັນເປັນດົງນີ້ນະ ປາດໂທ້ ເຂົາເຈົ້າໄປເປັນຕາອຸ່ນໃຈນີ້ນະ. ອັນນັ້ນເລີຍມັນພັດມີເຫັນເດ້. ໂຊອະໄລອີກ ມັນເຫັນແຕ່ວ່າ ມີເຫັນທູບບໍ່ໄກ່ຢູ່ເລີຍ. ໃຜເຮັດເພິ່ນ ໃຜເຮັດເພິ່ນໂລດເລີຍ. ເອົ້າ ຄືຖິ້ມອັນ ຕິດປາຕິດຄໍເລີຍລະໄດ້ນີ້ ສູດບໍ່ໄກ່ນີ້. ປ້າແຕ່ບໍ່ໄດ້ພີ້ເລີຍ ນັ້ນແຫຼະ ເບິ່ງຫຼາຍໂພດ. FC ບໍ່ໄກ່ FC ບໍ່ໄກ່ ໂຢ ເລີນເຟສເລີຍ ເຫັນໃຜເຮັດເພິ່ນ ຂະໜາດຄົນຈອມຮາດກໍຍັງ FC ເລີຍ. ບໍ່ໄກ່ໄປ FC ເຮົາ ກິນປາຊິວກໍເບິ່ງ. ບໍ່ແມ່ນລາວຢາກຍ້ອນບໍ່ ເບິ່ງແລ້ວກໍ ເບິ່ງແລ້ວກໍມາເວົ້າໃສ່. ນີ້ກະລ້າງແລ້ວລຽບຮ້ອຍແລ້ວພີ່ນ້ອງ ຂຶ້ນໄປຕົ້ມນະ. ກິນເຂົ້າອີ່ມແລ້ວກໍພາກັນເກັບເຄື່ອງເກັບຂອງລົງເມືອແລ້ວ. ໃຫ້ຫົວໜ້າໄດ້ແກງສູ່ກິນມື້ນີ້ ຫົວໜ້າເພິ່ນເຮັດແຊບແນະ ຕົ້ມສູ່ກິນເນາະ. ເອົາແມ່ນີ້ ເອົາແລ້ວ ສະລຳບໍ່? ເອົາແມ່ ເຫັນບໍ່? ບົກລົງ ບົກລົງ ຫົວແລ້ວກະປ໋ອງ. ນ້ຳ ໃນພັນກ້ອງເພິ່ນວ່ານ້ຳເພິ່ນກໍ ເພິ່ນວ່າ ນ້ຳເປັນນິໄສ ນ້ຳເປັນນິໄສ ກິນລະຮັ່ງເລີຍລະວ່າ. ຕອນທ່ານໄດ້ກິນເຂົ້າໄປເຖາະ ບໍ່ໄດ້ຮັ່ງແລ້ວວ່າ ເງິນກໍບໍ່ມີ. ຂະໜາດວ່າລະວ່າເຊົາກິນ ແລ້ວນັ່ງກິນກະຊັບເນາະ ສອງປ໋ອງນີ້ບໍ່ພໍ. ເພີຢູ່ປ່ານີ້ມັນຊິໄດ້ຫຍ້ຳກະປ໋ອງ. ບໍ່ໄດ້ເວົ້າເລື່ອງຕັກລະບາດນີ້ ມັນຍາກ ເທໂລດ. ເອົ້າ ໂອ້ຍ ເຫຼືອເດ້. ນີ້ແຫຼະເຂົາຊິລອງເຄີຍໃໝ່ນະ ເຂົາວ່າແກງເຫັດລະໂງກ ມັນຍັງມື່ນ ເຄີຍກຳລັງອາຍແລ້ວ ຕັກບໍ່ໄດ້ກໍຫຼຸດໂບ່ງ. ມາ ອັນນີ້ແມ່ນແກງເຫັດດອກ ປີ້ງຂາເຫັນບໍ່? ອາຫານປ່າຄັກແນ່. ມາ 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 ບາດນີ້. ມັນບໍ່ສົມພໍກໍ ຈຳຮ້ານແຫ່ງທີ່ຂານໄລ່ໝູມາໃຫ້ ຂະໜາດຄົນຍັງຈຳ. ໂອ້ ກິນເຂົ້າກໍບໍ່ແຊບພີ່ນ້ອງເອີຍ ເບິ່ງຄຳເຂົ້ານີ້ໜ້ອຍໆ. ບໍ່ແຊບເນາະ. ເບິ່ງໄດ້ຄຳເຂົາບໍ່ແຊບໄດ໋. ຄັນແຊບນີ້ໜັກກວ່ານີ້ອີກ. ມາເດີພໍ່ແມ່ພີ່ນ້ອງ ກິນເຂົ້າຕອນເຊົ້າ ກັບແກງເຫັດມື່ນ ໆ ຕົ້ມເຫັດ ຕົ້ມເຫັດລະໂງກໃສ່ເຫັດຕາບ. ແຊບບໍ່? ແມ່ນ ຄັກເນາະ. ຄັກຢູ່ເດ້. ແຊບບໍ່? ຍັງບໍ່ໄດ້ກິນລະ. ກິນທິດໜຶ່ງມັນກໍລືມໝາກເຜັດນະ. ພໍກິນນະ. ດຽວ ຄຸຍມະນາວດອງນະ ຄຸຍອັນກະທຽມດອງ ກໍພໍກິນຢູ່ນະ. ລົດແກ່ເຄື່ອງໂດຍສະເພາະນະ ລົດຄັນນີ້ນະ. ບໍ່ ອັນໄປກໍບໍ່ມາ ບໍ່ມາກໍໄດ້ ອັນນີ້ແບບສອງຄົນຊ້ອນຄັນໜ້າເລີຍກໍໄດ້. ບໍ່ ຂີ່ບໍ່ໄດ້ ຕິດ ມັນຕິດບໍ່ໄດ້ລະ ເບິ່ງນະ ສະພາບລົດ. ໄດ້ ໄດ້ບໍ່? ກິນກໍໄດ້. ບໍ່ໄດ້ ບໍ່ຍາກ ຫຍັງ ມີວິທີການບໍ່ ຕອນຖ່າຍຍາກ. ໄປ ບາດນີ້ເກັບເຄື່ອງເກັບຂອງແລ້ວ ເມືອພີ່ນ້ອງເອີຍ ພົບພໍ້ດຽວຢູ່ແຕ່ບ້ານ. ໂອເຄແຫຼະ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມນະ. ດຽວພົບພໍ້ກັນໃໝ່ໃນຄລິບໜ້າ.